ນີ້ກໍແມ່ນຖະໜົນລ້ານຊ້າງເນາະ ກໍຖືວ່າເປັນຖະໜົນທີ່ວ່າມີລົດຫຼາຍທີ່ສຸດເນາະ ກໍຖືວ່າຕອນນີ້ກໍຍັງງຽບສະຫງັດ ເພາະວ່າເປັນບັນຍາກາດຕອນເຊົ້າ ກໍຖືວ່າຖະໜົນນີ້ກໍບໍ່ທັນມີລົດສັນຈອນເທື່ອ. ຕອນນີ້ກໍ 6 ໂມງ 30 ຖືວ່າເປັນພາບບັນຍາກາດອີກໜຶ່ງຕອນເຊົ້າເນາະ ທີ່ວ່ານຳເອົາພາບບັນຍາກາດຢູ່ທີ່ສວນປະຕູໄຊເນາະ ປະຕູໄຊ ພ້ອມກັບພາບບັນຍາກາດຝູງນົກແອ່ນເນາະ ທີ່ຢູ່ປະຕູໄຊກຳລັງບິນທະຍອຍອອກຫາກິນຕາມສັນຊາດຕະຍານຂອງສັດປີກ. ນອກຈາກນີ້ເຮົາກໍຈະເຫັນພາບບັນຍາກາດທົ່ວໄປອ້ອມແອ້ມຢູ່ໃນນະຄອນຫຼວງວຽງຈັນນີ້.ເນາະ ທ່ານຜູ້ຊົມ FC ທຸກຜູ້ທຸກຄົນ, ນັ້ນກໍແມ່ນພາບບັນຍາກາດທັງໝົດທີ່ບ່າວນ້ອຍເກັບພາບໃນເຊົ້າຂອງມື້ນີ້ມາໃຫ້ທ່ານຜູ້ຊົມໄດ້ເບິ່ງໄດ້ຊົມ ໄດ້ເຫັນເຖິງວິຖີຊີວິດ ຫຼືວ່າຝູງນົກແອ່ນເນາະ, ວິຖີຊີວິດຂອງນົກ, ວິຖີຊີວິດຂອງສັດເນາະ ໃນຍາມເຊົ້າເນາະ. ກໍຖືວ່າລຸກເດິກຕື່ນເຊົ້າ ອອກຫາຢູ່ຫາກິນເນາະ ຕາມສັນຊາດຕະຍານຂອງສັດປີກ ຕາມຊາດຕະຍານຂອງນົກເນາະ. ນອກຈາກນີ້ເຮົາກໍຈະເຫັນພາບບັນຍາກາດໂດຍລວມຂອງເຊົ້າມື້ນີ້ ກໍຖືວ່າອາກາດສົດຊື່ນດີເນາະ ເພາະວ່າມີຢູ່ທີ່ນະຄອນຫຼວງວຽງຈັນເຮົາມີໝອກໜ້ອຍໜຶ່ງ ກໍເຮັດໃຫ້ເຫັນເຖິງອີກໜຶ່ງມຸມມອງທີ່ວ່າຄົນເມືອງອາດຈະບໍ່ໄດ້ເຫັນ ຫຼືວ່າ FC ບໍ່ໄດ້ເບິ່ງບໍ່ໄດ້ຊົມເນາະ ທີ່ວ່າຢູ່ຕ່າງຖິ່ນຕ່າງແດນກໍຕາມ. ຂອບໃຈ FC ຂອບໃຈພໍ່ແມ່ພີ່ນ້ອງທຸກຜູ້ທຸກຄົນທີ່ຕິດຕາມຊ່ອງບ່າວນ້ອຍ. ຖືກໃຈກໍກົດ Subscribe ຖືກໃຈກໍກົດ Subscribe ຫຼືວ່າກົດຕິດຕາມບ່າວນ້ອຍແດ່ເດີ. ພົບກັນໃໝ່ EP ໜ້າ ວ່າບ່າວນ້ອຍຈະນຳເລື່ອງລາວຫຍັງມາໃຫ້ທ່ານຜູ້ຊົມໄດ້ເບິ່ງໄດ້ຊົມ ກໍຕິດຕາມໄດ້ ນ້ອຍບ່າວລາວເນາະ. ສຳລັບມື້ນີ້ ບາຍບາຍ. ນີ້ກໍຄືພາບບັນຍາກາດຕອນເຊົ້າເນາະ ກໍຖືວ່າມີໝອກປົກຄຸມເປັນສ່ວນຫຼາຍເນາະ. ກໍຖືວ່າພາບທີ່ທ່ານເຫັນນີ້ກໍຄືສະພາແຫ່ງຊາດຢູ່ທີ່ສະໜາມຫຼວງເນາະ ໜ້າເດີ່ນພະທາດຫຼວງ ກໍຖືວ່າໝອກຫຼາຍມື້ນີ້.